ໃຫ້ພາໄປເບິ່ງດູຫາເຮືອນຊານດ້ານແປ້ນ. ແມ່ນໆ ຢາກຖາມໄຖ່ຫັ້ນນະ ວ່າຂໍອະນຸຍາດເວົ້າຫຍອກລາວ ພີ່ນ້ອງ ຜົມກິນນີ້ກໍໄດ້. ໂຢ ວ່າຊັ້ນ ໄປເຮັດເຮືອນເຂົາເຈົ້າ ອັນນັ້ນນີ້ກໍງາມເບິດ ງາມເບິດທຸກສິ່ງທຸກຢ່າງ ວ່າຊັ້ນນະ. ບັດມາເຮັດເຮືອນຕົວເອງເປັນໄດ້ໃດ ວ່າຊັ້ນ ເປັນນຳເງິນນັ້ນນະ ເງິນບໍ່ມີບໍ່ ຫຼືວ່າຂີ້ມືເບິດແລ້ວ ວ່າຊັ້ນນະ. ເຮັດເບິດໄດ້ເນາະ ແມ່ນ ເຮັດເບິດແລ້ວ ຕົວເອງເລີຍບໍ່ໄດ້ເຮັດບໍ່ ວ່າຫັ້ນນະ. ໂອ້ ນີ້ເດ້ພີ່ນ້ອງເອີຍ ໂອ້ ຖືວ່າຕັ້ງຂຶ້ນແລ້ວ ມີຫຼັງຄາຮຽບຮ້ອຍແລ້ວ. ເອົາ ຄືມີໄມ້ອັນນະເສັ້ນນຳແດ່ອ້າຍ? ໂອ້ ມັນເສັ້ນໂຕນີ້ເຮົາໄລ່ໃສ່ທາງໜ້າເດ້. ໂອ້ ໃນເລື່ອງປະເພດພວກເຄື່ອງຂອງຫັ້ນນະ ມັນມີແລ້ວບໍ່ ຫຼືວ່າຈັ່ງໃດ? ຫຼືວ່າຍັງ ໂອ້ຍ ຍັງຫຼາຍຢ່າງຢູ່ເດີ. ກໍຊິເລີ່ມກໍ່ນີ້ກໍຕ້ອງມີເບິ່ງວົງກົບອີກເນາະ. ແມ່ນ. ຍັງບໍ່ທັນມີບໍ່? ຍັງບໍ່ມີຈັກປ່ອງ. ມີແຕ່ບລັອກກໍກໍ່ຂຶ້ນບໍ່ໄດ້ອີກຕິ. ແມ່ນ. ພີ່ນ້ອງເອີຍ ຕັ້ງກ້ອງກ່ອນພີ່ນ້ອງເນາະ ຕັ້ງກ້ອງກ່ອນ. ໂອ້ຍ ເອົາໆໆ ພີ່ນ້ອງ ສະບາຍດີພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ຝັ່ງໄທຝັ່ງລາວ ທັງຕ່າງປະເທດ. ພົບພໍ້ກັບບໍ່ຈິດຄືເກົ່າ ມື້ນີ້ກໍໄດ້ ສຽງໝານ້ອຍຮ້ອງແອງໆໆຢູ່ພີ່ນ້ອງເອີຍເນາະ. ກາງຄືນກໍໄຫ້ເບິດຄືນ ກາງຄືນກໍໄຫ້. ໂອ້ຍ ເປັນຕາແພງແທ້ນີ້ເຮີ. ມາຢູ່ນຳບ່າວບໍ່? ຄົນມາ ມາຊ່າງຍາວພີ່ນ້ອງເອີຍເນາະ ຫຼືວ່າອ້າຍເພິ່ນນັ້ນແຫຼະ. ທາງບໍ່ຈິດເອງກະ ມື້ນີ້ມີໂອກາດໄດ້ມາເປັນຄັ້ງແລກ ມາເຮືອນເພິ່ນ ຄິດວ່າຢູ່ໃສດອກວ່າຫັ້ນນະອ້າຍເອີຍເນາະ. ເບິ່ງແນ່ນອນລະ ກຸ້ງກຸ້ງກຸ້ຍ ເປັນຊ່າງນຳບໍ່ອັນນີ້ເນາະ. ກຸ້ງກຸ້ງກຸ້ງກຸ້ຍ ພີ່ນ້ອງເອີຍ. ເຕີມລົມບໍ່? ເຕີມລົມ. ຄິດວ່າຢູ່ໃສພີ່ນ້ອງເນາະ ຄິດວ່າຢູ່ໄກດີນະຫັ້ນນະ ແລ້ວບັດວ່າຢູ່ນີ້ເນາະ. ທີ່ແທ້ເຈົ້າຂອງກໍກາຍໄປກາຍມາ ກາຍໄປກາຍມາຢູ່ ໄປເຫັນທາງອ້າຍເອື້ອຍເພິ່ນມາອັບເດດ ຫຼືວ່າຖ່າຍຄລິບຢູ່ເຮືອນລາວຢູ່ໃດ ກໍບໍ່ຄິດວ່າຢູ່ແຄມທາງເໝາະເຈາະຂະໜາດນີ້. ດິນນີ້ສຸດທາງເລີຍແມ່ນບໍ່ອ້າຍ? ໂດຍ. ຫາຍາກໄດ໋ພີ່ນ້ອງເນາະ ຫາຍາກ ດິນແປະທາງແບບນີ້ນະ. ໂອ້ ໝານ້ອຍກຳລັງເກີດ ມັນໄດ້ມີສຽງດັງແງ່ງໆໆ ພີ່ນ້ອງເນາະ ຫົກໂຕໝາເພິ່ນນະ. ມາເບິ່ງເຮືອນເບິ່ງຊານເພິ່ນພີ່ນ້ອງເອີຍເນາະ. ກະຍັງບໍ່ທັນແລ້ວ ແລະ ກະເລີຍຊິຖາມໄຖ່ເບິ່ງກ່ອນພີ່ນ້ອງເອີຍ ເປັນນຳເພິ່ນເບິດງົບບໍ່ເນາະ ຫຼືວ່າໄປເຮັດເຮືອນໃຫ້ເຂົາເຈົ້າແລ້ວມັນເຮັດໃຫ້ແລ້ວມັນເບິດເລີຍຫັ້ນນະ ຫຼືວ່າໄປເຮັດໃຫ້ເຂົາເຈົ້າເບິດແລ້ວ ກະເລີຍຂອງຕົວເອງກະເລີຍບໍ່ໄດ້ເຮັດ ມັນເບິດເດ້. ເປັນນຳງົບບໍ່ພໍບໍ່ ຫຼືວ່າຈັ່ງໃດ ຫຼືວ່າ ໂອ້ຍເນາະ. ພີ່ນ້ອງເດີ ທາງອ້າຍລາວ ເອົາ ສະບາຍດີ ສະບາຍດີ ສະບາຍດີ. ເຮືອນບໍ່ ເຮືອນເຈົ້າບໍ່? ໂດຍ ແມ່ນແລ້ວ. ປາໂທ້ ອັນນີ້ຄືນອນຢູ່ນີ້ບໍ່ອ້າຍ? ນອນຢູ່ນີ້ບໍ່? ນອນຢູ່ນີ້ແຫຼະ. ໂອ້ ຄ່ຳມາແລ້ວນອນ. ນອນນີ້ສະບາຍ ທ່ຽວໄປທ່ຽວມາ ຄັນຊິທ່ຽວມາພຸ້ນຍາກ ຮຸບເຄື່ອງຮຸບຂອງ. ໂອ້ ກັບມັນເຢັນເດ້ ນອນແບບນີ້ເນາະ. ກໍເຢັນແດ່. ໃຫ້ຄັກກໍບໍ່ປອດໄພປານໃດ. ອໍ ຍາມຝົນນີ້ບໍ່ໄດ້ດອກພີ່ນ້ອງເອີຍ. ສະບາຍດີ ສະບາຍດີ. ຄົນເຖົ້າແລ້ວກໍ ແມ່ນ. ດີກວ່າຢູ່ນອນອີກ. ຫ້ອງນ້ຳບໍ່ດີກວ່າດີ ຢ່ານະ ຂໍພຽງຄົນບໍ່ເຫັນວ່າຊັ້ນເນາະ. ໂອ້ຍ ມື້ນີ້ທາງບ່າວແສນເພິ່ນຊື້ຂອງກິນ. ແມ່ນໆ ຊື້ນີ້ ຂອງທາງໝາແດ່ພີ່ນ້ອງເອີຍ ແລ້ວກະຂອງອາຫານຄົນນຳພ້ອມ. ຫຍັງເກາະ ຊີ້ໂຄງ ຊີ້ໂຄງໝູ ຊີ້ໂຄງໝູ ຊີ້ໂຄງໝູ. ຍ່າງກິນກໍໄດ້ແຊບໄດ້. ໂດຍ ໄວ້ໃຫ້ເພິ່ນຂົ້ວຕອນແລງແດ່. ອໍ ທັງ ໂດຍ ທັງແມ່ຄົວກໍກຳລັງໜຶ້ງເຂົ້າແລ້ວເນາະ. ແມ່ນ ກຳລັງໜຶ້ງເຂົ້າທາງນັ້ນກໍໄດ້. ອີຫຍັງກິນລະມື້ແລງນີ້? ໂອ້ ບໍ່ມີຫຍັງ ກຳລັງຄຶດແລ້ວ ພາກັນຊິໄປຫາກັນຂຽດ. ຄຶດບໍ່? ແມ່ນ. ອັນນີ້ກໍ ໂອ້ ໄດ້ຂອງກິນແລ້ວ ຢາກຊິໄປບໍ່ ຫຼືແນວໃດ? ໂຈ້ກ່ອນເນາະ. ພໍ່ຊ່າງເພິ່ນບໍ່ໄດ້ສູ່ໄປດອກ ເພິ່ນບໍ່ໄດ້ໄປ ເພິ່ນໄປເອງ ໄປກັບໝູ່ ໄປມາກໍບໍ່ໄດ້ ກັບໝູ່ປັນໃຫ້ ໄປເປັນໝູ່ກັນເດ້. ໄປທາງແມ່ຄົວເພິ່ນນີ້ໄປເອງ. ແມ່ນ. ໂອ້ ກໍໄດ້ກິນນຳເພິ່ນ. ຄືດີແທ້ວະ. ຂຽດອອກໄດ້ເນາະ. ເພິ່ນໄປຫາສອດເອົາບໍ່ ຫຼືແນວໃດ? ພໍໄດ້ກິນຢູ່ ພໍໄດ້ເປັນພາເຂົ້າ. ຍາມນີ້ມັນອາກາດຮ້ອນນະ ສອດເອົານະໄດ້ເນາະ. ມານີ້ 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 ຍ່າງມາໂລດແຫຼະ. ມານີ້ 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 ມານີ້ຕິ. ບໍ່ຢ້ານບໍ່ ບໍ່ແສນ? ບໍ່ເປັນຫຍັງ ມາເລີຍ. ເບິ່ງສາຍຕາກໍຮູ້ບໍ່? ມານີ້ກັບບັກລອດ. ເພາະວ່າເພິ່ນມັກໄກທາງ ກໍຫາເລາະກິນບໍ່ ຂໍໂທດນຳ ແຕ່ຍັງນ້ອຍ ເຂົາເວົ້າອັນນັ້ນນະ ກິນອາຫານໄປຫຍັງ ແບບພວກຄົນໄທເພິ່ນມາກິນແລ້ວເພິ່ນວາງໄວ້ເດ້. ໂອ້ ມັນເຫຼືອໄວ້ ເພິ່ນບໍ່ໄດ້ເກັບຄືນ ຫາກິນ. ໂອ້ ແບບອາຫານດີໆຫັ້ນແຫຼະ ແລ້ວກໍລື່ນໄປ. ເຂົາເຈົ້າ ເຂົາບັດແພງເດ້. ເຂົາເຈົ້າແພງເນາະ. ໂດຍ. ມາຂອງໃຜນີ້ພໍ່ຊ່າງ? ຂອງຂ້ອຍນີ້ແລ້ວ. ມາແລ້ວ ເຂົາມາ ເຂົາຈອດນອນແລ້ວ ເຂົາກໍແບ່ງ. ຕົວນີ້ຍັງຢາກເລີຍເດ້ຕົວນີ້. ໂອ້ ແຊບເນາະ ກັບລາວເປັນແມ່ລູກອ່ອນນະ. ຢາກກິນ ຍັງຫິວຢູ່. ກໍໄດ້ຫິວວ່າຊັ້ນນະ ພີ່ນ້ອງເອີຍ. ໃຫ້ເພິ່ນກິນກໍໄດ້ວ່າ ຕົວນີ້ບໍ່ ຫິວຢູ່ແຫຼະ. ແບບວ່າຂ້ອຍໃຫ້ນົມລູກຫັ້ນນະ. ແມ່ນໆ ຍັງຢາກກິນ. ຍັງນຳ ຫຍ້ຳເຂົ້າ. ຍັງນຳຢູ່ຕົວນີ້. ແມ່ນ. ເຂົ້າ ເອົ້າ ອາຫານໃຫ້ເພິ່ນ. ຫອມກຸ້ມໆເນາະ ຊິໃຫ້ລາວນຳແນວໃດ ມຶງກວ່ານະ. ຄັນເບິດນີ້ຍອມເນາະ. ຕັບກັບຜັກເນາະ ເພິ່ນເຮັດນ້ຳນົມຈັ່ງແຮງ. ລູກມັນຜູ້ໃດຊິໄດ້ຜົນບາດນີ້ນະ. ແມ່ນ ໄດ້ກິນນຳກັນເດ້. ແມ່ນ ກິນເນາະເພິ່ນກໍ. ຂ້ອຍຢາກໄດ້ໝານ້ອຍ ເຂົາເຈົ້າຫຍ້ຳເຂົ້າແລ້ວໄປແຕ່ເຮືອນ. ຫຍ້ຳເຂົ້າໄປເກືອໝານ້ອຍ ເກືອແມ່ມັນພ້ອມ. ແມ່ ໂອ້ ບັກຕຸ້ຍໆນີ້. ເອົາ ສົມມຸດວ່າຫ້າໂຕກໍຫ້າຄົນຫຍ້ຳ ບໍ່ໄດ້ເກືອແລ້ວ ເຈົ້າຂອງເພິ່ນບໍ່ໄດ້ກິນເຂົ້າຫຍ້ຳນຳໝາລູກເພິ່ນນັ້ນແຫຼະ. ໂອ້ ນົມແມ່ບໍ່ເວົ້າ ໃຫຍ່ເບິດຄູ່ໂຕ. ອັນນີ້ຂ້ອຍຢ້ານເພິ່ນບໍ່ໃຫ້ກິນນົມນີ້ ຈັກຢ່າງ. ເອົາ ແມງວັນຕອມ ແມງວັນເດ້. ໂອ້ຍເນາະ ກິນຢູ່ພີ້ ກິນຢູ່ພີ້. ເປື້ອນແລ້ວ ກິນຢູ່ພີ້. ໝາຂາວກັບຫຼາຍໂຕແດ່ ບັດນີ້ລວມກັນເປັນຈັກໂຕ ບັດນີ້ທັງລູກທັງເຕົ້າເລີຍ? ຈັງຫວະນີ້ແຫຼະ ເບິ່ງ ຫົກໂຕ ຫົກແລ້ວ ຫົກເຈີສາມ ເຈັດ ແປດ ເກົ້າ. ໂອ້ຍ ຄັນກິນໄດ້ກະ ຫາກໄດ້ຍິນແຕ່ສາຍຟ້າກະຈະເອົາເມືອລ້ຽງ. ໄດ້ບໍ່? ບໍ່ ໃຫ້ວ່າເບິ່ງກ່ອນ ເອົາຜູ້ໃຫຍ່ລ້ຽງກຸ້ມມັນກ່ອນ. ຢ້ານບໍ່ກຸ້ມມັນ ອີ່ຕົນມັນ. ເອົາເມືອນີ້ເຮົາກໍຕ້ອງໄດ້ດູແລເນາະ. ແມ່ນ ຕ້ອງໄດ້ເບິ່ງເຄື່ອງເຂົ້າເຄື່ອງນ້ຳນີ້ນະ. ແມ່ນແຫຼະ ມົວແຕ່ຢາກໄດ້ຊື່ກໍບໍ່ໄດ້ເດ້ເນາະ. ຢ້ານ ຜູ້ໃຫຍ່ເຮົາກໍບໍ່ໄດ້ເທົ່າໃດເນາະ. ແມ່ນໆ ໂອ້ຍເນາະ ເອົາໆ ຊັ້ນເດີ ດີໃຈນຳ ທັງໝາກໍໄດ້ເນາະ ທັງຄົນພ້ອມຫັ້ນແຫຼະເນາະ ທັງຜູ້ຫຼັກຜູ້ໃຫຍ່ເພິ່ນຊື້ມາຝາກມາຕ້ອນພ້ອມ. ແຕ່ກ່ອນວ່າໃສ່ຄືຊື້ໄປໃຫ້ຫຼາຍເດ້ ແຕ່ລະໝ່ອງ ເອີ ສະພົນກໍເຄີຍຊື້ໄປແຕ່ກ່ອນ. ເອີ ສະພົນ ເອີ ແຕ໋ວບໍ່ ເອີ ນ້ອງສາຍຟ້າກໍເຄີຍຊື້ໄປ ອາຫານແມວເລີຍຕອນນັ້ນ. ແມ່ນ ມີແຕ່ອາຫານສັດເນາະ. ນັ້ນ ເທື່ອເພິ່ນບໍ່ເກືອພໍຢູ່ ມີແຕ່ພໍ່ແລະເກືອໃຫ້ເພິ່ນ. ນີ້ຈັກກະໄດ້ເມືອນອນເຮືອນແລ້ວບໍ່? ແມວ ແມວເພິ່ນຢາກຮື້ເນາະ. ແມ່ນ ຢາກກັດໄດ້ຈ້ະ. ເອີ ໂດຍ ເວລາເຮົານອນຢູ່ກໍ ໂອ້ຍ ມາເຕັງໜັກຊຸບໂລດ ສ່ຳຄົນເຕັງ. ໂອ້ ໃຫ້ແລ້ວ ໃຫ້ແລ້ວ ໝຸ່ນລົງໄປຢູ່ນຳອັນນ່າບ່ອນເພິ່ນຢູ່ ໝຸ່ນລົງໄປບ່ອນເພິ່ນ. ໂອ້ຍ ບໍ່ເຫັນຮຸ່ງຢູ່ ຈື່ຜິດໄດ໋ ຈື່ຜິດເນາະ. ແມ່ນ ໄດ້ກິນ ກິນຫັ້ນແຫຼະ. ເອີ ໂອ້ ຫຼາຍໂຕອີ່ຫຼີ ຫຼາຍໂຕອີ່ຫຼີ ພີ່ນ້ອງເອີຍເນາະ. ລະວັງແຄ້ນເດີ ກິນນ້ຳນຳເດີ. ກິນດີໆເດ້ເນາະນີ້. ໂອ້ຍ ແລ້ວກໍຄ້ຽວກັນດີ ກຳລັງໜຶ້ງເຂົ້າແລງພີ່ນ້ອງ ກໍເລີຍວ່າ ເອົ້າ ມານຳກັນກ່ອນ ມື້ນີ້ກໍໄດ້ ພໍດີມື້ນີ້ກໍມີວຽກຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຢູ່ໃນຊ່ວງແລງກໍເລີຍພາກັນມາທັນ ກໍເລີຍພາກັນມາ. ຍັງດີທີ່ວ່າມາກໍຖືວ່າທາງອ້າຍເພິ່ນຢູ່ເນາະ. ໂດຍ ໂດຍ ເອົາ ສາມີ ແຕ່ວ່າບໍ່ໄດ້ມາທາງນີ້ ແລ້ວກໍບໍ່ຮູ້ວ່າເປັນແນວໃດ ຢາກໃຫ້ທາງອ້າຍພາໄປເບິ່ງດູຫາເຮືອນຊານດ້ານແປ້ນ. ແມ່ນໆ ຢາກຖາມໄຖ່ຫັ້ນນະ ວ່າຂໍອະນຸຍາດເວົ້າຫຍອກລາວພີ່ນ້ອງ ຜົມກິນນີ້ກໍໄດ້. ໂຍ ວ່າຊັ້ນ ໄປເຮັດເຮືອນເຂົາເຈົ້າ ອັນນັ້ນນີ້ກໍງາມເບິດ ງາມເບິດທຸກສິ່ງທຸກຢ່າງ ວ່າຊັ້ນນະ. ບັດມາເຮັດເຮືອນຕົວເອງເປັນໄດ້ໃດ ວ່າຊັ້ນ ເປັນນຳເງິນນັ້ນນະ ເງິນບໍ່ມີບໍ່ ຫຼືວ່າຂີ້ມືເບິດແລ້ວ ວ່າຊັ້ນນະ. ເຮັດເຮືອນເບິດໄດ້ເນາະ ແມ່ນ ເຮັດເຮືອນເບິດແລ້ວ ຕົວເອງເລີຍບໍ່ໄດ້ເຮັດບໍ່ ວ່າຫັ້ນນະ. ໂອ້ ນີ້ເດ້ພີ່ນ້ອງເອີຍ ໂອ້ ຖືວ່າຕັ້ງຂຶ້ນແລ້ວ ມີຫຼັງຄາຮຽບຮ້ອຍແລ້ວ. ເອົາ ຄືມີໄມ້ອັນນະເສັ້ນນຳແດ່ອ້າຍ? ໂອ້ ມັນເສັ້ນໂຕນີ້ເຮົາໄລ່ໃສ່ທາງໜ້າເດ້. ໂອ້ ກໍໃສ່ທາງໜ້າບໍ່? ເອີ ມັນຊິເອົາໄປໃສ່ທາງໜ້າເດ້. ໂອ້ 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 ໂດຍ ໂດຍ ໂດຍ. ມັນຄືເຮືອນສາຍຟ້າຫັ້ນແຫຼ້ວ. ໂອ້ ເພາະວ່າພໍ່ເອົາແຕ່ເກົ້າຕົ້ນເດ້ຕອນນັ້ນ ເພາະວ່າຊິທຳມະດາ. ຕະກີ້ເອົາທໍ່ແຕ່ເກົ້າຕົ້ນນີ້ເນາະ. ແມ່ນ ກະເງິນຄຳນີ້ແຫຼະ ມັນບໍ່ມີກະເບິ່ງໃສ່ເລີຍ. ບັດນີ້ກະເພາະວ່າບໍ່ມີບ່ອນທາງຂຶ້ນຄັນໄດແດ່ ມີ ກະເລີຍເກາະອອກມາ. ໂອ້ ມາພີ້ ໂອ້ ຄຳວ່າເກາະອອກມາແບບນີ້ມັນກໍຄັກ ຄັກຢູ່ໃດ໋ ມັນກໍແນວມັນໂລດແຫຼະພີ່ນ້ອງເອີຍເນາະ ເຫັນບໍ່? ຖ້າລົງມາມັນກໍໄຄແດ່ ຕົ້ນ ແຕ່ບ່ອນຢູ່ບ່ອນເຊົາກໍຄືວ່າກວ້າງແດ່ໜຶ່ງ. ໂດຍ ໂດຍ ແລະ ຂໍອະນຸຍາດນຳ ເປັນແນວໃດຊິທາງ ອັນໃນເລື່ອງການເຮັດນີ້ ໃນເລື່ອງປະເພດພວກເຄື່ອງຂອງຫັ້ນນະ ມັນມີແລ້ວບໍ່ ຫຼືວ່າຈັ່ງໃດ? ມີມາຢູ່ກະບໍ່ຫຼາຍ. ພໍດີຊິຍາດຊື້ບລັອກໄປຖາມເບິ່ງກະບລັອກກ້ອນໜຶ່ງ 5000. 5000 ບໍ່? ແມ່ນ ສົມມຸດວ່າເຮົາຊື້ 100 ໜຶ່ງ 200 ນີ້ເພິ່ນບໍ່ສົ່ງ ໄດ້ເປັນ 600-700 ເປັນພັນ. ເຮືອນນີ້ທາງອ້າຍວ່າມັນຢູ່ໃນປະມານຈັກກ້ອນນີ້ອະ? ເອີ ຄັນວ່າທາງໃນທາງນອກປະມານພັນປາຍນີ້ແຫຼະ. ປະມານພັນປາຍ. ພັນ 1500. ລວມຢູ່ບໍ່ໂຕນີ້? ບໍ່. ລອງລວມເບິດດູຫາ. ເອີ ລວມເບິດກະປະມານສອງ ເພາະວ່າໂຕນີ້ມັນກະມີແຕ່ເຮົາ ຂະໜາດມີ ກໍ່ແອວເນາະ. ກໍ່ແອວ ມີຖອກຄານຂຶ້ນ ອັນນັ້ນນະ ເທເສົາຂຶ້ນກະມີແຕ່ມຸງໄວ້. ປະມານ 2000. ແມ່ນ ຄັນວ່າອ້າຍຊື້ມານີ້ ອ້າຍຊິຊື້ປະມານຈັກກ້ອນນີ້? ໄປຖາມເບິ່ງກັບເມຍມື້ນີ້ຫັ້ນວ່າຊິເອົາ 200. ໂອ້ 200 ກ້ອນໜຶ່ງ 5000 ແລ້ວເງິນເພິ່ນບໍ່ຈຸກ ມີເພິ່ນມາໃຫ້ກະເງິນລ້ານໜຶ່ງ. ໂອ້ ເງິນລູກ ແລະ ເງິນສາຍຟ້າແຫຼະ ເອົາມາ ແລ້ວກະກັບມີເພິ່ນງົບເພິ່ນໃຫ້ຊື້ປູນ. ໂອ້ ຊື້ປູນແລ້ວກະຊິໄດ້ ຊິໄດ້ປະມານໂຕນນີ້ແຫຼະ ໂຕນປາຍໆນີ້ແຫຼະ. ປະມານ 20 ສອບເນາະ. ແມ່ນ. ແຕ່ວ່າໃນເລື່ອງປູນນີ້ພໍໄປ ພໍໄດ້ຫຼາຍເຕີບເດ້ ຄັນວ່າ 20 ສອບ ແມ່ນ ຫຼາຍເຕີບ. ແມ່ນ. ແຕ່ວ່າເລື່ອງບລັອກນີ້ຖືວ່າ ໂອ້ ຍັງຕ້ອງໄດ້ໃຊ້ຫຼາຍເນາະ. ແມ່ນ. ປະມານ 1000-2000 ພຸ້ນແຫຼະ ພີ່ນ້ອງ. ຈຸກຫຍັງເຮົາກໍເອົາມາກ່ອນ ເອົາປະໄວ້ ເງິນມັນເບິດ ຢ້ານມັນເບິດນຳ. ແມ່ນ ໆ ຊື້ມາປະໄວ້ນີ້ ມາວ່າງເຮົາໄດ້ເຮັດນຳ ເພາະວ່າເຮົາກໍມີວຽກຢູ່ເນາະ. ແມ່ນ. ແຕ່ວ່າກໍ ຖ້າຫາກວ່າມີເຄື່ອງອຸປະກອນອັນນ່າວາງໄວ້ແລ້ວກໍ ໂອ້ ເຮົາໄປເຮັດທາງອື່ນກໍ ເຮົາກໍບໍ່ຄິດໜັກໃຈເນາະ ເພາະວ່າເຮົາກໍຄິດເຫັນຢູ່ແລ້ວວ່າມັນຕ້ອງແລ້ວຫັ້ນນະ. ແມ່ນ ມີເວລາໂອກາດເຮົາກໍໄດ້ເຮັດໂລດ. ເຮົາມີໄວ້ແລ້ວ ມັນໄຄແດ່ ດີກວ່າມາເຮົາມາຊື້ ຊື້ມັນເຄື່ອງມັນບໍ່ປົກກະຕິ. ບາງເທື່ອເງິນທີ່ຫາມາໄດ້ ບັດນີ້ຫຼັງຄາເຮົາກໍຍັງດາວເພິ່ນຢູ່ ກໍຊິ ອັນນີ້ໄດ້ ຫຼັງຄານຳ. ເອົ້າ ໂອ້ ສະເພາະດອກເນາະ. ມັນກໍຫຼາຍຂັ້ນຕອນ ແລ້ວກໍເລີຍວ່າພາໃຫ້ບໍ່ໄດ້ຕິດຕໍ່ຕໍ່ເນື່ອງ ມັນບໍ່ໄດ້ຕໍ່ເນື່ອງ. ໂອ້ ທາງເທິງກໍຍັງຕິ ທາງເທິງກໍຍັງ ທາງເທິງນະແລ້ວ ແຕ່ວ່າຍັງເປັນໜີ້ ຍັງເປັນໜີ້ ທາງລຸ່ມຍັງບໍ່ທັນແລ້ວ ແຕ່ວ່າກໍຊິ ໂອ້ ໂອ້ ຍັງຄ່າວໆກໍແມ່ນ ເວົ້າຄວາມຈິງແລ້ວແມ່ນ 20000 ຄືວ່າທາງເທິງ ສະເພາະໂຕແລ້ວແລ້ວກັບແຜ່ນປະກັນມຸງ ອັນນັ້ນນະ ແຜ່ນນັ້ນທີ່ວ່າອັດເປັນແຜ່ນສະຫຼອກສະຫຼາຫັ້ນ ຍັງບໍ່ໄດ້ເວົ້າເຖິງ. ອັນນີ້ກໍຍັງບໍ່ໄດ້ເວົ້າເຖິງ. ບໍ່ ເອົາແຕ່ກໍ່ໄດ້ສ່ຳໃດສ່ຳໜຶ່ງ ພໍຢູ່ກໍຢູ່ໄປ ເຮົາບໍ່ມີ. ໂອ້ ໄປກ່ອນ ແທນທີ່ມັນຕ້ອງມີໄມ້ສະຫຼາກ່ອນເດ້ນີ້ເນາະ. ເອົາໃຫ້ບືນໃຫ້ໂຕນີ້ໄດ້ ພໍໄດ້ມຸງທາງນີ້ແຫຼະ ຄືວ່າຝົນມາແຮງມາຄ່ອຍ ຄືວ່າຊິບໍ່ປຽກຫັ້ນນະ. ນຳເດັກນ້ອຍ. ພີ່ນ້ອງເອີຍ ເບິ່ງໄປນຳກັນພີ່ນ້ອງ ຈາກທີ່ເບິ່ງນີ້ກໍຖືວ່າ ໂອ້ ຍັງຫຼາຍຢ່າງຢູ່ເດີ. ກໍຊິເລີ່ມກໍ່ນີ້ກໍຕ້ອງມີເບິ່ງວົງກົບອີກເນາະ. ແມ່ນ. ເອີ ຍັງບໍ່ທັນມີບໍ່? ຍັງບໍ່ມີຈັກປ່ອງ. ມີແຕ່ບລັອກກໍກໍ່ຂຶ້ນບໍ່ໄດ້ອີກຕິ. ແມ່ນ. ເອີ ມີແຕ່ກໍ່ຂຶ້ນມາໄລຍະໜຶ່ງກໍຊິເທຄານທັບໄວ້. ອໍ ຄົບ ແຕ່ບໍ່ຄົບແລ້ວກໍ່ເພີ່ມອີກນະ. ໂອ້ ພີ່ນ້ອງເດີເນາະ ບໍ່ໄດ້ມາເຫັນ ບໍ່ເຄີຍເຫັນຈັກເທື່ອ ກໍພໍມາຢູ່ນີ້ກະເນາະ ຄິດວ່າເຮືອນຜູ້ໃດຊິດອກ ຍັງບໍ່ທັນໄດ້ແລ້ວເທື່ອ. ໂອ້ ຍັງຫຼາຍຢູ່ດອກເນາະ ຍັງຫຼາຍຢ່າງຢູ່ ເບິ່ງຄັກແລ້ວ ຍັງຫຼາຍຢ່າງ ຍັງຫຼາຍຢ່າງ ກ່ອນຊິເຮັດເຮືອນເຮັດຊານນີ້ກໍ ປາໂທ້ ຖືກ ບໍ່ຖືກ ຖືກຍົກກັນນະ ມັນແພງຊ້ຳ. ເຮົາກໍແມ່ນເວົ້າກໍຍ້ອງຕໍ່ໜ້າຕໍ່ຕາດອກ ບຸນຄຸນກໍແມ່ນ ເຮົາກໍໄປນຳສາຍບຸນນີ້ກໍ ເຮົາກໍມາເຮັດປະມານ 4 ເດືອນປາຍໆນີ້ ກໍຖືວ່າເຫັນຮູບຮ່າງໄດ້ສ່ຳນີ້ ແລ້ວກໍດີໃຈແລ້ວ ຂ້ອຍກໍດີໃຈແລ້ວ ບັດຫຼັງຄາເຮົາກໍໄດ້ ຫຼັງຄາກໍໄດ້ເດ້ຕິ. ແມ່ນ ຫ້ອງນ້ຳເຮົາກໍໄດ້ເດ້. ເອີ ໄຟຟ້ານີ້ກໍເຮົາກໍຍັງວ່າບືນຍາດແຍ່ງ ເຮົາກໍໄດ້ຍັງເອົາເຂົ້າໄດ້ຫັ້ນນະ ກໍຖືວ່າສົມຄວນແລ້ວ ຖືວ່າຍັງບືນໄດ້ເນາະ. ໄລຍະ 5 ເດືອນ 4 ເດືອນ 5 ເດືອນ ບຸນຄຸນກໍເພິ່ນກໍຊ່ວຍຄ້ຳຊູກໍຫຼາຍເຕີບແລ້ວ. ໂອ້ ບໍ່ມີບ່ອນຢູ່ບ່ອນໄປນີ້ເນາະ ກໍຖືວ່າເຮົາ ຂຸດຫຼັກຂຶ້ນແອ້ມຜັກກະຈາດອ້ອມນີ້ ເຮົາກໍໄດ້ຢູ່ແລ້ວ. ຄັນວ່າອີ່ຫຼີເນາະ ແມ່ນ ມັນໄປທາງໃດບໍ່ໄດ້. ຖືກຊ່ວງຍາມຝົນເນາະ ແມ່ນ ຖືກຊ່ວງຍາມຝົນເຮົານອນຢູ່ຫັ້ນບໍ່ໄດ້ ແລ້ວກໍພາກັນເອົາຜ້າໄມ້ກະຕາດແອ້ມ ຢູ່ໄດ້ເສີຍ. ເອົາ ມີແຕ່ເປັນກຳລັງໃຈໃຫ້ຫັ້ນແຫຼະເນາະ ເປັນກຳລັງໃຈໃຫ້ ໃຫ້ແລ້ວ ຄືບ້ານຄືເມືອງເພິ່ນຫັ້ນແຫຼະ. ນັ້ນແຫຼະພີ່ນ້ອງເອີຍ ກໍເຮັດເຮືອນຂອງທາງອັນນ່ານ້ອງໆເພິ່ນງາມແລ້ວ ກໍເຮືອນຕົວເອງກໍເຮັດເຕັມທີ່ຄືກັນເນາະ. ໃນເລື່ອງຄວາມງາມນີ້ຄືວ່າແຫຼະພີ່ນ້ອງ ຕົວເອງເປັນຄົນເຮັດເອງເດ້. ໃຄແນ່ແຕ່ວ່າບໍ່ໄດ້ຈ້າງຊ່າງເນາະ. ກໍຫາເພິ່ນກໍຊ່ຳບໍ່ໄດ້ຈ້າງແລ້ວ ມາຊ່ອຍກໍ່ສ້າງກໍຜູ້ລະ 2-3 ພັນ. ຕົວໃດມັນຍາກເນາະ ແມ່ນບໍ່? ແມ່ນ. ຕົວໃດມັນຍາກ ຕົວໃດມັນຍາກພີ່ນ້ອງ. ໂອ້ ຄັນວ່າມື້ໜ້າເພິ່ນບໍ່ມີ ເພິ່ນຫາ ຍາມເພິ່ນເຮັດເຮົາກໍໄປຊ່ອຍ ເພິ່ນໃຫ້ເທົ່າໃດເຮົາກໍເອົາ ເພິ່ນບໍ່ໃຫ້ກໍເຮົາຊ່ອຍກັນໄປຫັ້ນແຫຼະ. ເຮົາກໍເຮັດຜູ້ດຽວມັນກໍນັ້ນແລ້ວ ຊ້າອີກ ເພາະວ່າ ສ່ຽງ. ບໍ່ ຄັນວ່າເຮົາບໍ່ມີອັນນ່າອີ່ຫຍັງເຮັດນະ ກໍຄ່ອຍເຮັດໄປເລື້ອຍໆ ວ່າຊັ້ນນະ. ແມ່ນ. ແຕ່ວ່າດຽວນີ້ ຊ່ວງນີ້ເດ້ ສະເປັນຈັ່ງໃດໃນເລື່ອງການງານເຮົາ? ໂອ້ ກໍຫຼາຍຢູ່. ຫຼາຍຢູ່ບໍ່? ຍັງຢູ່. ເອີ ໃຄແນ່ຄັນວ່າແນວນັ້ນເນາະ. ຍັງ ການງານຍັງຢູ່ ຖ້າມາແຕ່ຫຼັງຄາໂຕນັ້ນແຫຼະ ຈັ່ງຊິກັບມາພີ້. ໂອ້ ປົກກະຕິໃນຊ່ວງຍາມນາແດ່ ຄັນມີກໍບໍ່ໄດ້ປະວຽກ ໄດ້ໄປຄືເກົ່າ. ແຕ່ວ່າຊ້າຫຼືໄວກໍເຮົາກໍເບິ່ງຕາມໜ້າວຽກນີ້ແຫຼະ ວ່າຊິຂຶ້ນໄປວານນີ້ກໍແມ່ບໍ່ສະບາຍແດ່. ໂອ້ ເຮົາພັດຍັງບໍ່ມີເງິນນ້ຳມຸກນ້ຳມັນແດ່ຫັ້ນນະ ຈົ່ງໃຊ້ຄ່າຫືດຄ່າຢາ ໃຊ້ຈ່າຍໃຫ້ເພິ່ນແຕ່ລະມື້. ຄັນເຮົາຊິທູດໄປທູດມາ ຄັນສົມມຸດໄປແລ້ວມັນພັດໄກແດ່ ບາງເທື່ອຊິໄດ້ນອນອີກຫັ້ນນະ. ກໍເລີຍຢຸດເອງຕິ? ໄປພຸ້ນເຮົາບໍ່ໄດ້ຢູ່ ໄດ້ໃຊ້ໄດ້ຈ່າຍ ມັນມາຢູ່ພີ້ມັນໄດ້ໃຊ້ຈ່າຍ ກໍຍາກຢູ່. ໂຕນີ້ກໍຄ່ອຍໄປນີ້ແຫຼະ. ບັນຫາກໍຄືນ້ຳເມືອກນ້ຳມັນແຫຼະພີ່ນ້ອງ ຊຸມື້ນີ້ເນາະ ມັນແພງຄັບ. ແມ່ນ ຫຼາຍຢ່າງ ຫຼາຍຢ່າງ ຢາກມາກແພງຫຼາຍຢ່າງ ກະທົບມາແລ້ວ ຄືເວົ້ານັ້ນນະ. ໂດຍ ໂດຍ ຈະເຮັດແລ້ວໂຕໄກ ຈະໃຫ້ມັນແລ້ວນີ້ແຫຼະ ຄຳວ່າເຮັດໃກ້ໃຄແນ່. ພໍໄດ້ເດີນທ່ຽວໃກ້ນີ້ມັນກໍພໍອັນນ່າ ມັນກໍເຮົາຍ່າງໄປກໍໄດ້. ແມ່ນໆ ມັນເຮັດຊ່ຳນີ້ຈົນຄ່ຳຈົນມືດ ເຮົາມາກໍໃຄແນ່ມາຫາເຮືອນ ສົມມຸດເຮົາເຮັດຄ່ຳມືດ ບັດຍັງບືນມາອີກ. ກໍຍາກແນ່ ຈຳເປັນຊິໄດ້ໄປຫັ້ນແຫຼະ. ອັນນີ້ກະຍັງບໍ່ໄດ້ໂທຄອບເບົາລີເດ້. ໂອ້ ແຕ່ວ່າເພິ່ນສົ່ງຂໍ້ຄວາມມາບອກວ່າມື້ໃດແຫຼະຂຶ້ນໄປເຮືອນນ້ອງອູນ້ອງນີ. ໂດຍ ຄືຊິພ້ອມໄດ້ເນາະ. ພ້ອມແລ້ວ ຄືຢາກໃຫ້ເຮັດແລ້ວນະ ບໍ່ໄດ້ກະເນາະ. ແມ່ນ ແຕ່ດົນແລ້ວເພິ່ນຮ້ອງນະ ເພິ່ນກະຄິດເຫັນຄວາມຈຳເປັນຂອງພໍ່ຊ່າງ ເພິ່ນກະບີແບ່ງເວລາໃຫ້ໄດ້ນະ. ໂອ້ ຫຼາຍແຕ່ເຮົາເຮັດບໍ່ໄດ້ອີ່ຫຼີຫຼໍ ແຫຼະເຮົາຈັ່ງຄອບເພິ່ນ. ໂອ້ ລາຄາກໍເວົ້າກັນຕົກແຕກເບິດແລ້ວ ພໍແຕ່ມີ ອາໄສວ່າເບິ່ງເວລາເນາະ ເບິ່ງເວລາເທົ່ານັ້ນແຫຼະພີ່ນ້ອງເອີຍ. ໂອ້ ເນາະ ເອີຍ ອັນນີ້ຄືເທເອງເລີຍເນາະ ນີ້ເນາະ. ແມ່ນ ຊິເທເອງເລີຍພີ່ນ້ອງ. ໂອ້ ແຂງຄັກ. ສົມວ່າຊ່າງ. ແມ່ນ ແມ່ເພິ່ນມັດ ແມ່ສຸກມັດເດ້. ອັນນີ້ໄດ໋. ແມ່ນ. ໂອ້ຍ ເກັ່ງໆໆ. ອັນນີ້ນະຊິເອົາຂຶ້ນແອວມາສ່ຳປະມານນີ້ແມ່ນບໍ່? ກໍ່ເທົ່ານີ້ ກໍ່ໃນບັດນີ້ແຫຼະ ສານຄານ ສານຄານແລ້ວ ສານຄານເທທັບ. ຫຼັງຈາກນັ້ນເຮົາກໍຕັ້ງເສົາຢູ່ນີ້. ໂອ້ ສັດຂຶ້ນເລີຍ. ແມ່ນ ພໍດີໃສ່ກັບຄືມັນສະເໝີກັນແລ້ວກໍແລ້ວ. ໂອ້ ອອກແບບເອງເລີຍນີ້ເນາະ ແມ່ນບໍ່? ຮະ? ເຈົ້າຂອງເຮັດແບບເອງເລີຍ ແບບ ແມ່ນ ຈັບ ຢາກໄດ້ແບບນີ້ຄືເຮັດແບບນີ້ໂລດເນາະ. ເຮົາຊື້ເສົາມາ ບັດຍັງຫາມຸງມາຍໍອັນນັ້ນອັນນີ້ ບັດມັນມາໄລ່ແລ້ວກະໜ້ອຍຫຼາຍກະຕ້ອງໄດ້ຍໍໜັກຫັ້ນນະ. ເຮົາກໍບໍ່ຢາກສ່ຽງເລີຍວ່າມັນ ໂອ້ຍເນາະ ໂອເຄເດ້ພີ່ນ້ອງເອີຍ ສ່ຳນີ້ກໍຖືວ່າເກັ່ງເຕີບໄດ໋ພີ່ນ້ອງເອີຍເນາະ ເກັ່ງເຕີບຢູ່ ເກັ່ງເຕີບຢູ່. ມີແຕ່ວ່າໃນເລື່ອງແຮ່ຊາຍນີ້ໄດ້ເບິດແລ້ວເນາະ. ແມ່ນ ແຮ່ຊາຍ ເລື່ອງແຮ່ຊາຍໄດ້ເບິດແລ້ວ ເລື່ອງປູນລາວນີ້ກໍໄດ້ແລ້ວພີ່ນ້ອງເອີຍ. ເລື່ອງບລັອກນີ້ລາວກໍວ່າບືນໄດ້ແຕ່ 100 200 ເນາະ. ແມ່ນ. ແຕ່ວ່າໃນງົບປະມານມັນນີ້ກໍຖືວ່າຍັງຫຼາຍຢ່າງຢູ່ ແຕ່ວ່າມາ ໂອ້ ເທື່ອລະຂັ້ນຕອນຄືວ່າຫັ້ນແຫຼະ. ມີແຕ່ວ່າບໍ່ເວົ້າຫຍັງຫຼາຍພີ່ນ້ອງເນາະ ມີແຕ່ວ່າມີສ່ຳໃດເຮັດໄປສ່ຳນັ້ນເນາະ. ກະມີແຕ່ວ່າເປັນກຳລັງໃຈໃຫ້ ປີນີ້ຂໍໃຫ້ແລ້ວໄວໆເດີ ປີນີ້ເດີເນາະ. ໂອ້ຍ ໂອ້ຍ ສາທຸແຫຼະ ພໍ່ຊ່າງເຮັດຢາກແລ້ວແຫຼະ. ກໍຢາກໃຫ້ຢູ່ສຳບາຍແດ່ ແມ່ນ ໄປຢູ່ເຮັດບ່ອນສ້າງ ບ່ອນອື່ນ ບ່ອນຫຍັງກະ ບ່ອນຍາກບ່ອນສະບາຍກະຢ່າມັນ ໃຫ້ໃຈມ່ອນເດ້ເນາະ. ແມ່ນ ມາຫາຄອບຄົວກະໃຫ້ຄອບຄົວຢູ່ສະບາຍແດ່ກະໄຄແດ່ຫັ້ນນະ. ເຮົາໄປພຸ້ນຊິເປັນແນວໃດກະຢ່າມັນເນາະ. ແມ່ນ. ບັດຝົນຕົກມາບັດເປັນຫ່ວງຄົນທາງນີ້ຢູ່ ບັດ ໂອ້ຍ ວ່າຊັ້ນແນ່ເນາະ. ລຳບາກແດ່ໜ້ອຍໜຶ່ງ. ຍັງເດີເນາະ ຍັງບໍ່ທັນໄດ້ພົ້ນປານໃດພີ່ນ້ອງເນາະ. ກໍມີແຕ່ວ່າ ພາວະນາເນາະ ໃຫ້ເຮືອນຊານລານແປ້ນແລ້ວໄວໆ ກະເບິ່ງໄປຊັ້ນພີ່ນ້ອງເອີຍ. ພຸ້ນແຫຼະຊະເດີ ດຽວຊິໄດ້ພາກັນໄປວຽກທາງໜ້າຕໍ່. ໂດຍ. ມີແຕ່ວ່າເປັນຄັ້ງແລກທີ່ໄດ້ມາເຫັນ ກໍເລີຍວ່າ ໂອ້ ນີ້ບໍ່ ວ່າຊັ້ນ ເຮືອນລາວເນາະ ວ່າຊັ້ນນະ. ໃກ້ແລ້ວ ໃກ້ແລ້ວ ວ່າຊັ້ນນະ ພີ່ນ້ອງເອີຍ. ຍັງແຕ່ຕົວງໍຢ່າງດຽວນະເນາະ ທີ່ມັນ ອັນນ່າ ແມ່ນ ບໍ່ມີ. ໂອ້ ເປັນວັດຖຸກະຊິແລ້ວໄວຢູ່. ເປັນວັດຖຸມາກະ ມັນຍັງ ເຮົາມາເຮົາກໍໄດ້ເງິນມາກະຍັງບໍ່ໄດ້ຊື້ ຊື້ບານ ຊື້ບັງກົບ ກະເອົາມາຕັ້ງ ເຮົາກໍ່ໄປນຳ ມື້ລະກ້ອນສອງກ້ອນ. ແມ່ນໆໆ ໂດຍໆ ໄປຊະເດີ ອ້າຍເດີ ເອົາ ຢູ່ດີມີແຮງເດີ ໄວໆເດີເນາະ. ໂດຍ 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 ເອົາ ພີ່ນ້ອງເດີເນາະ ເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ກັບທາງອ້າຍລາວ. ໃຄແນ່ແຕ່ບໍ່ໄດ້ຈ້າງເນາະ ຄືເຮັດເອງ ຖືວ່າເກັ່ງເນາະ. ມີແຕ່ວ່າ ເອົາ ພາວະນາເນາະ ໃຫ້ເຮືອນຊານລານແປ້ນເພິ່ນແລ້ວໄວໆເດີເນາະ. ມື້ນີ້ກໍມີຜູ້ຫຼັກຜູ້ໃຫຍ່ເພິ່ນຊື້ຫົວອາຫານມາໃຫ້ເນາະ ກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຄືກັນ ມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ເພື່ອນມະນຸດພ້ອມ ແລະກະທັງສັດສາວາສິ່ງແດ່. ເອົາ ສຳລັບຄລິບນີ້ຂໍໃຫ້ທັງແມ່ຢູ່ດີມີແຮງ ແລະກະ FC ນຳ ຂໍກ່າວຄຳວ່າສະບາຍດີເນາະ. ໂດຍ.